ບ່າວສັນຍາກໍນອນບໍ່ຫຼັບ ທັງຊ່າງບົວກໍນອນບໍ່ຢາກຫຼັບເນາະ. ແມ່ນ ບໍ່ຫຼັບອີ່ຫຼີພີ່ນ້ອງ ແບບມັນບໍ່ມ່ວນເນາະ FC. ມັນບໍ່ມ່ວນ ທຸກຄົນ ມັນບໍ່ມ່ວນນຳ FC ຄອມເມັນແຫຼະເນາະ. ໂດຍ ຖາມວ່າເຮົາແຄບໍ່ FC ສຸດແຄເນາະ ຊ່າງບົວເນາະ. ແມ່ນເນາະ. ສຸດແຄນີ້ແຫຼະ. ຂໍໂທດຂໍອະໄພເນາະ ໂດຍ ນຳ FC ຫຼືວ່າຜູ້ໃຫຍ່ໃຈດີທາງອ້າຍບ່າວສັນຍາເນາະ. ໂດຍ ທີ່ ໂດຍ ບໍ່ໄດ້ ບ່າວບົວກໍບໍ່ໄດ້ແຈ້ງເນາະພີ່ນ້ອງ. ບໍ່ໄດ້ແຈ້ງ. ຄິດວ່າມັນທຳມະດາເນາະ ຄິດວ່າມັນຊິບໍ່ມີບັນຫານີ້. ໂດຍ ແມ່ນ ຄືທາງເພິ່ນຫັ້ນເປັນແບບຊີ້ ບ່າວບົວເພິ່ນເຫັນ ໂດຍ ຕຽງຫັ້ນບໍ່ເຫັນ. ໂດຍ ແມ່ນ. ບໍ່ເຫັນ ແລະເພິ່ນວ່າບ່າວສັນຍາວ່າຕຽງໄປຢູ່ໃສ ເພິ່ນກໍຖາມແຕ່ດົນ ແຕ່ບ່າວສັນຍາຫັ້ນພະຍາຍາມວ່າອັນຕຽງຢູ່ໃນເຮືອນ ບັດສຸດທ້າຍໄປເຫັນຢູ່ເຮືອນຊ່າງບົວ ແລ້ວກໍເລີຍຖາມຊ່າງບົວ ແລ້ວກໍ ໂດຍ FC ທັງໂລກຢາກຮູ້ ແລ້ວກໍເຮັດໃຫ້ເບິ່ງເນາະ. ແມ່ນ. ຖາມວ່າເຮົາຮ້າຍກັນບໍ່ກັບຊ່າງບົວ ຊິຮ້າຍເຮັດຫຍັງເນາະ. ແມ່ນ ຊິຮ້າຍຫຍັງ ແມ່ນ ໝູ່ຄູ່ກັນພີ່ນ້ອງ. ໝູ່ຄູ່ ຊິອະທິບາຍສູ່ຟັງ ຊ່າງບົວ ໂດຍ ເພິ່ນເວົ້າມາແບບນີ້ ບໍ່ແມ່ນວ່າເຮົາປະຈານຜ່ານໜ້າ ເຮົາກໍເວົ້າຕາມຄວາມຈິງເນາະ. ໂດຍ ແມ່ນ ເພາະວ່າບ່າວສັນຍາເປັນຄົນຕົງໄປຕົງມາ ທຸກຄົນ ບໍ່ແມ່ນວ່າເຮົາຢາກໃສ່ຮ້າຍຜູ້ນັ້ນໃສ່ຮ້າຍຜູ້ນີ້. ບາງຄົນກໍວ່າເອົາດີໃສ່ຕົວເອງ ເຮົາຈະບໍ່ເຮັດເດ້ຊ່າງບົວ. ແມ່ນ ເອົາລົດອ້າຍເດ້ຊັ້ນ ໂດຍເບີຍ. ຮະ? ລົດອ້າຍເດ້. ລົດອ້າຍຢູ່ນຳເບົາລະເນາະ. ອໍ ຕີນຫົວນະໃສ? ຫົວຕັ້ງອັນນ່າ ຫົວສະແລ. ມານີ້ກ່ອນ ຢາກຖາມໜ້ອຍໜຶ່ງ ຢາກໃຫ້ FC ຮູ້ FC ວ່າບ່າວສັນຍາຫັ້ນຮ້າຍນ້ອງເບີຍຫັ້ນ ຮ້າຍອີ່ຫຼີລໍວະ. ບັດເຈົ້າມາ ເຈົ້າມາແຕ່ໃສດຽວນີ້ ທ່າແຂກ ແມ່ນບໍ່? ມາຕັ້ງແຕ່ອັນນະ ອັນຫຍັງແຫຼະ ຕັ້ງແຕ່ເຊໂນ. ເອີ ເຊໂນ. ໂດຍ. ລົດໃຜເຈົ້າຂີ່ມາ ບອກ FC ດູ ລົດໃຜເຈົ້າຂີ່ມາ? ລົດບ່າວສັນຍາ. ນັ້ນ ແລະຄືວ່າຮ້າຍເນາະ ບາງຄົນກໍວ່າຮ້າຍ. ແມ່ນ ພີ່ນ້ອງເອີຍ. ນັ້ນແຫຼະ ເຮົາກໍບໍ່ເຂົ້າໃຈ. ຕອນນີ້ຊິຂຶ້ນໄປຊື້ສະບູກ່ອນເຮົາ. ອ້ວນຂຶ້ນກວ່າເກົ່າໄດ໋ນີ້ໄດ໋. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວທຸກຄົນເອີຍ. ກະຄືມື້ນີ້ເຮົາກະຊິມາອະທິບາຍເລື່ອງຕຽງອີກເນາະທຸກຄົນເນາະ. ກະຄືທາງຊ່າງບົວເພິ່ນມາສົ່ງເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ກະຄືບາງ FC ກະບໍ່ເຂົ້າໃຈເນາະທຸກຄົນ ກະເວົ້າມາໃນຄອມເມັນເນາະ ແຕ່ບ່າວສັນຍາກະຖາມວ່າແຄຢູ່ບໍ່ ກະແຄເນາະ. ມັນເປັນອັນຄຳທີ່ຮຸນແຮງທີ່ເພິ່ນຂຽນມາເນາະທຸກຄົນເນາະ. ບາງຄົນກໍວ່າ ເອີ ບ່າວສັນຍາວ່າ ຢ່າໄປຫຍຸ້ງເລື່ອງບ່າວສັນຍາຈັ່ງຊັ້ນຈັ່ງຊີ້ ຊື້ແລ້ວກໍເປັນຊື້ເນາະ. ອັນນີ້ເຮົາບໍ່ໄດ້ຫຍຸ້ງກ່ຽວເດ້ທຸກຄົນ ເລື່ອງຕຽງນະເນາະ. ບາງຄົນກໍວ່າເຮົາຫາດີໃສ່ໂຕເອງ ມັນບໍ່ແມ່ນທຸກຄົນເນາະ. ເຮົາບໍ່ໄດ້ຫາດີໃສ່ຕົວເອງ. ໃຜຢາກວ່າເຮົາດີຫຼືຊົ່ວ ກໍຢູ່ທີ່ຕົວເຮົາທຳທຸກຄົນເນາະ. ໃຫ້ FC ຄິດເອົາຈັ່ງຊັ້ນເນາະ. ເພາະວ່າທາງເຮົານີ້ ຜູ້ໃຫຍ່ເພິ່ນບໍ່ເຫັນຕຽງ ແລະເພິ່ນໃຫ້ບ່າວສັນຍາຖາມເນາະ ຂອງບ່າວຜູ້ໃຫຍ່ ຂອງອັນຜູ້ໃຫຍ່ເພິ່ນຊື້ ເວົ້າງ່າຍໆທຸກຄົນເນາະ. ເພິ່ນຢາກໃຫ້ຢູ່ນຳນ້ອງອາເບີຍ. ບາງຄົນວ່າຊື້ໃຫ້ນ້ອງອາເບີຍ ແລ້ວຄືປະທ້ວງຄືນ ວ່າຈັ່ງຊັ້ນເນາະທຸກຄົນເນາະ. ບໍ່ໄດ້ປະທ້ວງເດ້ທຸກຄົນ ກໍຄືເພິ່ນຊື້ໃຫ້ນ້ອງເບີຍນີ້ ເພິ່ນຢາກເອົາໄວ້ໃຫ້ນ້ອງເບີຍໃນນີ້ໃດ໋. ເພິ່ນຢາກໃຫ້ນ້ອງເບີຍຢູ່ໃນນີ້ຕະຫຼອດເນາະ. ເພິ່ນຢາກໃຫ້ຢູ່ນຳນ້ອງເບີຍ. ຄັນຢູ່ນຳນ້ອງເບີຍແລ້ວ ເພິ່ນກໍຈະບໍ່ໄດ້ວ່າຫຍັງເນາະ ທາງເຮົາກໍບໍ່ໄດ້ວ່າອີ່ສັງທຸກຄົນເນາະ. ຄັນເວົ້າວ່າເຮົານີ້ຢ້ານບ່າວບົວໄດ້ ບາງຄົນກໍວ່າບ່າວສັນຍາຢ້ານບ່າວບົວໄດ້ ເຮົາພັດຊິຢ້ານລື່ນອີ່ສັງສ່ຳຕຽງຊື່ໆເນາະທຸກຄົນເນາະ. ບໍ່ແມ່ນບ່າວສັນຍາເວົ້າໃສ່ FC ເນາະ. ຕຽງຊື່ໆນີ້ ຄັນບ່າວສັນຍາຢາກຊື້ເນາະທຸກຄົນ ໃນເຮືອນບ່າວສັນຍາມີຫຼາຍໜ່ວຍ ເວົ້າງ່າຍໆເນາະ. ເຮົາບໍ່ໄດ້ຢ້ານລື່ນໝູ່ທຸກຄົນ ແຕ່ວ່າອັນນີ້ມັນເປັນຂອງຜູ້ໃຫຍ່ເນາະ ເປັນຂອງຜູ້ໃຫຍ່ ແລ້ວເຮົາກໍທຳຕາມຜູ້ໃຫຍ່ເຂົາຊື້. ຄັນຜູ້ໃດອັນທີ່ເມັ້ນຮ້າຍບ່າວສັນຍາ ທີ່ວ່າບ່າວສັນຍາບໍ່ຖືກ ເຈົ້າກະຊື້ໃຫ້ເຂົາກໍໄດ້ ຫຼືວ່າເປັນຂອງເຈົ້າ ຂ້ອຍຈະບໍ່ຫຍຸ້ງກ່ຽວເນາະທຸກຄົນ. ແຕ່ອັນນີ້ມັນເປັນຂອງຜູ້ໃຫຍ່ເນາະ ເຮົາກໍເຮັດຕາມຜູ້ໃຫຍ່. ຖາມວ່າເຮົາຮ້າຍກັນບໍ່ກັບບ່າວບົວ? ເຮົາບໍ່ໄດ້ຮ້າຍທຸກຄົນເນາະ. ບ່າວບົວກັບໝູ່ພວກຄືເກົ່າເນາະ ທີມງານອັນດຽວກັນ ຈັກຊິວ່າຈັ່ງໃດເນາະ. ໄປ ກ່ອນອື່ນເວົ້າຫຼາຍແຮ່ງຫຼາຍເນາະທຸກຄົນເນາະ. ຄັນເວົ້ານຳຄອມເມັນແລ້ວເຮົາພັດ ອັນເຫັນເພິ່ນຂຽນແລ້ວກໍຄຶດຢາກຮ້າຍນຳເພິ່ນຄືກັນຫັ້ນນະທຸກຄົນເນາະ. ກ່ອນຊິເວົ້າຫຍັງ ກ່ອນຊິຄອມເມັນຫຍັງກະຕ້ອງເບິ່ງດີໆ ຕົ້ນປາຍສາເຫດ. ບ່າວສັນຍາໄປນຳຕຽງນີ້ ໄປນຳເພາະເຫດໃດ? ຜູ້ໃຫຍ່ເພິ່ນໃຫ້ໄປນຳ ຜູ້ທີ່ຊື້ຕຽງ ໃຫ້ເຂົ້າໃຈເນາະທຸກຄົນເນາະ. ຜູ້ທີ່ຊື້ຕຽງໃຫ້ນ້ອງອາເບີຍ ເພິ່ນຢາກໃຫ້ນ້ອງອາເບີຍໄດ້ຄືເກົ່າ ແລະເພິ່ນຖາມບ່າວສັນຍາວ່າຕຽງຢູ່ໃສ? ບ່າວສັນຍາກໍເຮັດຄລິບອອກ. ບໍ່ແມ່ນວ່າບ່າວສັນຍານີ້ຢ້ານລື່ນໃດ໋ທຸກຄົນ ບໍ່ໄດ້ແມ່ນ. ຄັນບໍ່ເຈົ້າຊື້ໃຫ້ເພິ່ນ ເຮົາຈະບໍ່ໄປຫຍຸ້ງກ່ຽວໃດ໋ ມັນບໍ່ແມ່ນຂອງເຮົາເນາະ. ອັນນີ້ມັນຢູ່ທີ່ສ່ວນຂອງເຮົາ ເຮົາກໍເຮັດໃຫ້ຜູ້ໃຫຍ່ເພິ່ນ ເຮົາທຳຕາມຜູ້ໃຫຍ່ເພິ່ນທຸກຄົນເນາະ. ໄປ ກ່ອນອື່ນໄປຮັບຊົມນຳກັນຢູ່ທີ່ເຮືອນນ້ອງອາເບີຍເລີຍກັບຊ່າງບົວເນາະ. ຄັນວ່າອັນກະເຮົາຊິສືບຖາມທາງ ຊ່າງບົວລອງເບິ່ງອີກເທື່ອໜຶ່ງທຸກຄົນເອີຍ. ໄປ ໂອເຄ. ສະບາຍດີພີ່ນ້ອງເນາະ ທັກທາຍ ໂດຍ ສະບາຍດີພີ່ນ້ອງເດີເນາະ. ຕອນນີ້ຖືວ່າມາສົ່ງແລ້ວເນາະ ຊ່າງບົວເນາະ. ໂດຍ ມາສົ່ງແລ້ວພີ່ນ້ອງເອີຍ. ມາສົ່ງແລ້ວ. ໂດຍ. ອັນນີ້ກະເປັນເລື່ອງເຂົ້າໃຈຜິດເນາະ. ແມ່ນ ພີ່ນ້ອງ FC ກະເຂົ້າໃຈຜິດຫຼາຍໆຄົນເລີຍພີ່ນ້ອງ. ຫຼາຍໆຄົນ. ແມ່ນ. ບ່າວສັນຍາກະນອນບໍ່ຫຼັບ ທັງຊ່າງບົວກະນອນບໍ່ຢາກຫຼັບເນາະ. ແມ່ນ ບໍ່ຫຼັບອີ່ຫຼີພີ່ນ້ອງ ແບບມັນບໍ່ມ່ວນເນາະ FC. ມັນບໍ່ມ່ວນ ທຸກຄົນ ມັນບໍ່ມ່ວນນຳ FC ຄອມເມັນແຫຼະເນາະ. ໂດຍ. ຖາມວ່າເຮົາແຄບໍ່ FC ສຸດແຄເນາະ ຊ່າງບົວເນາະ. ແມ່ນເນາະ. ສຸດແຄນີ້ແຫຼະທຸກຄົນ. ບາງຄົນກະເມັ້ນມາວ່າຊ່າງບົວ ອັນນີ້ເວົ້າເນາະ ໂດຍ ກະຄືວ່າເຮົານີ້ຂາຍໜ້າຊ່າງບົວ ເພິ່ນວ່າຂາຍໜ້າຈັ່ງຊັ້ນຈັ່ງຊີ້ ເຮັດໃຫ້ຊ່າງບົວເສື່ອມເສຍ ຫຼືວ່າເສຍຫາຍ. ໂດຍ. ທັງໆທີ່ບ່າວສັນຍາບໍ່ໄດ້ຕິດຕາມນ້ອງອາເບີຍ ບ່າວບົວຕິດຕາມ ກະບ່າວບົວຢາກເຮັດຫຍັງກະແລ້ວແຕ່ບ່າວບົວ ເພິ່ນວ່າ. ໂດຍ. ອັນນີ້ກະເລີຍຕອບເພິ່ນວ່າ ກະໂດຍວ່າບໍ່ເປັນຫຍັງ ແຕ່ວ່າທາງເຮົານີ້ ຕຽງທາງເຮົານີ້ ຜູ້ໃຫຍ່ຊື້ເນາະ ຊ່າງບົວ ແມ່ນ ເພິ່ນຢາກໄດ້ຄືນ. ໂດຍ ແມ່ນ. ເຮົາກະເຮັດຕາມເພິ່ນ. ແມ່ນ. ເພິ່ນວ່າຊ່າງບົວບໍ່ໄດ້ເອົາເມືອຕຽງ ແຕ່ບ່າວສັນຍາເວົ້າເອົາວ່າຊ່າງບົວເອົາເມືອຕຽງ. ຖາມແດ່ ຊ່າງບົວ ເຈົ້າເອົາເມືອອີ່ຫຼີບໍ່ ຫຼືບໍ່? ກະເອົາເມືອອີ່ຫຼີພີ່ນ້ອງເອີຍ. ກະ ໂດຍ ຄືເຮົາກະໄດ້ລົມກັບນ້ອງເບີຍເນາະ ໃນຕອນນັ້ນເນາະພີ່ນ້ອງເນາະ. ໂດຍ. ເພິ່ນກະມາຢູ່ອັນນ່າຮ້ານບ່າວບົວ ເພິ່ນບໍ່ມີໝ່ອງນັ່ງຫັ້ນນະພີ່ນ້ອງ. ໂດຍ. ເພິ່ນກະເລີຍວ່າ ອ້າຍບົວ ອັນນ່າ ຄັນເຈົ້າຢາກໃສ່ຕຽງຫັ້ນ ມາເອົາຕຽງເຮົາ ເພິ່ນວ່າ. ອໍ ເພິ່ນເວົ້າແນວນີ້ເນາະ. ໂດຍ ກະເລີຍ ອັນນ່າ ຢືມໄປກ່ອນ ເພິ່ນວ່າແນວນັ້ນ ທາງນ້ອງ ໂດຍ ເພິ່ນເວົ້າ ແລ້ວກະເຮົາກະເລີຍຄິດວ່າມັນກະທຳມະດາໄປຫັ້ນນະ. ທຳມະດາໄປ ເລື່ອງຕຽງຊື່ໆເນາະ. ແມ່ນ ຄິດວ່າມັນຊິບໍ່ມີບັນຫາພີ່ນ້ອງເອີຍ. ໂດຍ ນັ້ນແຫຼະ ເລື່ອງຕຽງມັນກະທຳມະດາ ກະເລີຍເອົາພີ່ນ້ອງ ບ່າວບົວກະເອົາ ບ່າວບົວກະບໍ່ໄດ້ຄິດວ່າມັນຊິເກີດເລື່ອງແບບນີ້ເນາະ. ໂດຍ. ແຕ່ວ່າອັນບ່າວສັນຍາຢາກຖາມຊ່າງບົວແດ່ເນາະ. ໂດຍ. ກະຢາກຖາມວ່າຕອນທີ່ເອົາເມືອ ບ່າວບົວເຮັດຄລິບຢູ່ບໍ່ ຫຼືບໍ່? ບໍ່ໄດ້ເຮັດ ບໍ່ໄດ້ເຮັດ ອັນນີ້ພີ່ນ້ອງເອີຍ. ຜິດໂຕນັ້ນເນາະ. ບ່າວບົວກະ ຜິດໂຕນັ້ນ ຂໍໂທດຂໍອະໄພເນາະ ໂດຍ ນຳ FC ຫຼືວ່າຜູ້ໃຫຍ່ໃຈດີທາງອ້າຍບ່າວສັນຍາເນາະ. ໂດຍ ທີ່ ໂດຍ ບໍ່ໄດ້ ບ່າວບົວກະບໍ່ໄດ້ແຈ້ງເນາະພີ່ນ້ອງ. ບໍ່ໄດ້ແຈ້ງ ຄິດວ່າມັນທຳມະດາເນາະ ຄິດວ່າມັນຊິບໍ່ມີບັນຫານີ້. ໂດຍ ແມ່ນ ຄືທາງເພິ່ນຫັ້ນເປັນແບບຊີ້ ບ່າວບົວເພິ່ນເຫັນຕຽງຫັ້ນບໍ່ເຫັນ. ໂດຍ ແມ່ນ ບໍ່ເຫັນ ແລ້ວເພິ່ນວ່າບ່າວສັນຍາວ່າຕຽງໄປຢູ່ໃສ ເພິ່ນກະຖາມແຕ່ດົນ ແຕ່ບ່າວສັນຍາຫັ້ນພະຍາຍາມວ່າອັນຕຽງຢູ່ໃນເຮືອນ ບັດສຸດທ້າຍໄປເຫັນຢູ່ເຮືອນຊ່າງບົວ ແລ້ວກະເລີຍຖາມຊ່າງບົວ ແລ້ວກະ ໂດຍ FC ທັງໂລກຢາກຮູ້ ແລ້ວກະເຮັດໃຫ້ເບິ່ງເນາະ. ແມ່ນ. ຖາມວ່າເຮົາຮ້າຍກັນບໍ່ກັບຊ່າງບົວ ຊິຮ້າຍເຮັດຫຍັງເນາະ. ແມ່ນ ຊິຮ້າຍຫຍັງ ແມ່ນ ໝູ່ຄູ່ກັນພີ່ນ້ອງ ໝູ່ຄູ່ກັນທຸກຄົນເອີຍ. ອີກຢ່າງກະທີມງານດຽວກັນ ໄປໃສກະບອກກັນເນາະ. ໂດຍ ແມ່ນພີ່ນ້ອງເອີຍ. ໄປຮ້າຍກັນເລື່ອງຕຽງແບບຊີ້ ໂອ້ ມັນບໍ່ແມ່ນແນວແລ້ວເນາະ ທຸກຄົນເນາະ. ແມ່ນ ເພາະວ່າ ໂດຍ ມັນກະບໍ່ໄດ້ຫຍັງເນາະ ມາກມາຍພີ່ນ້ອງ ເລື່ອງຕຽງກະທຳມະດາເນາະ. ທຳມະດາ ໂດຍ. ແຕ່ວ່າກະເຂົ້າໃຈເນາະ ທາງຜູ້ໃຫຍ່ ແມ່ນ ກະຄືບ່າວສັນຍາຊິອະທິບາຍສູ່ຟັງ ຊ່າງບົວ ໂດຍ ເພິ່ນເວົ້າມາແບບນີ້ ບໍ່ແມ່ນວ່າເຮົາປະຈານທາງໜ້າ ເຮົາກໍເວົ້າຕາມຄວາມຈິງເນາະ. ໂດຍ ແມ່ນ ເພາະວ່າບ່າວສັນຍາເປັນຄົນຕົງໄປຕົງມາທຸກຄົນ ບໍ່ແມ່ນວ່າເຮົາຢາກໃສ່ຮ້າຍຜູ້ນັ້ນໃສ່ຮ້າຍຜູ້ນີ້. ບາງຄົນກໍວ່າເອົາດີໃສ່ຕົວເອງ ເຮົາຈະບໍ່ເຮັດໄດ້ຊ່າງບົວ. ແມ່ນ ກໍຄືເຮົາວ່າຫັ້ນແຫຼະ ຈັກຊິເຮັດເພື່ອຫຍັງ ດີຫຼືຊົ່ວມັນຢູ່ທີ່ຕົວເຮົາທຳ ແມ່ນບໍ່? ໂດຍ ແມ່ນ ນັ້ນແຫຼະທຸກຄົນເອີຍ ກໍຄືບ່າວສັນຍາໃຫ້ FC ເຫັນຫັ້ນແຫຼະ ບ່າວສັນຍາເຮັດຕົວໃດກໍຈະເຮັດຕົວນັ້ນ ແມ່ນບໍ່? ແມ່ນ ເຮັດຕົວນັ້ນ. ອັນນີ້ FC ເພິ່ນວ່າ ບ່າວສັນຍາວ່າຕຽງຫັ້ນຢາກໃຫ້ນ້ອງເບີຍ ເຖິງວ່າດອກກໍໃຫ້ດອກໃນເຮືອນນ້ອງເບີຍ ເພິ່ນວ່າ. ໂອ້ ກໍເລີຍວ່າໄປເວົ້າປະສານງານກັບບ່າວບົວເນາະ. ໂດຍ ແຕ່ວ່າທາງນ້ອງເບີຍເພິ່ນກໍວ່າ ເອົ້າ ເວົ້າໄດ້ນີ້ ມາໄດ້ນີ້ບໍ່ອັນນີ້ຫາ? ໂອ້ ມາເຫິງປານໃດເບີຍອັນນີ້ຫາ? ມາແລ້ວເນາະ ມາຕອນນີ້ແຫຼະ. ໂອ້ ພີ່ນ້ອງ ໂອ້ ເອົາ ສະບາຍດີເດີ. ສະບາຍດີ. ໂດຍ ໂດຍ ເອົາ ເຮົາກໍຊິເວົ້າກັບຊ່າງບົວກ່ອນເນາະທຸກຄົນເນາະ. ກໍຄືທາງຕຽງນີ້ເພິ່ນມາສົ່ງເປັນທີ່ຮຽບຮ້ອຍແລ້ວເນາະ. ມາສົ່ງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ນັ້ນແຫຼະ ກໍຄືທາງເນາະ ແລະກໍບ່າວສັນຍາຢາກບອກເນາະ ກໍຄືທາງຕຽງນີ້ ຄັນວ່າເຮົາ ໂຕໃດທີ່ເຮົາຊື້ ໂຕໃດທີ່ເຮົາຊື້ເນາະ. ໂດຍ. ເຮົາກໍຈະຮັບຜິດຊອບໃນອັນ ເວົ້າງ່າຍໆ ເພິ່ນບອກແນວໃດເຮົາກໍຕ້ອງແລ່ນຂອງທີ່ເຮົາຊື້. ແມ່ນ ພີ່ນ້ອງ ແມ່ນໆ ຄັນຂອງໂຕໃດເຮົາບໍ່ຊື້ ບ່າວສັນຍາຈະບໍ່ຫຍຸ້ງກ່ຽວໄດ້ຊ່າງບົວ. ໂດຍ ແມ່ນພີ່ນ້ອງ. ບໍ່ແມ່ນວ່າເລື່ອງອັນອື່ນກັບບ່າວສັນຍາ ຂອງນ້ອງອາເບີຍຫາຍ ຍັງບ່າວສັນຍາຊິແລ່ນບໍ່ແລ່ນໄດ໋. ແມ່ນ. ເພາະວ່າໃນໜ້າທີ່ຂອງເຮົາກໍຄືຕຽງ ແລ້ວກໍອັນນັ້ນອັນນີ້ ໂຕໃດທີ່ເຮົາຊື້ແມ່ນບໍ່? ໂດຍ. ບາງຄົນກໍວ່າ ອັນ ບ່າວສັນຍາວ່າ ອັນ ບາງຄົນກໍວ່າບ່າວສັນຍາວ່າ ອັນ ອີຫຍັງແຫຼະ ເພິ່ນວ່າໃຫ້ຊ່າງບົວເອົາຕຽງ ອັນ ຕຽງບ່າວແຊນ ບ່າວແຊນຈະບໍ່ຍາກຄືບ່າວສັນຍາດອກ ບາງຄົນກໍວ່າແບບຊີ້ໄດ໋ຊ່າງບົວ. ໂດຍ. ຄືທາງເຮົາກະຊິຍາກອີ່ສັງ ຄັນວ່າໝູ່ຢາກເອົາກໍເອົາໄປ ແຕ່ວ່າຜູ້ໃຫຍ່ເພິ່ນໃຫ້ເອົາຄືນ ເຮົາຊິວ່າໄປໄດ້ເນາະ. ແມ່ນ. ນີ້ແຫຼະ ເຮົາງົງໂຕນີ້ແຫຼະທຸກຄົນ ງົງ FC ເມັ້ນມາແນວນີ້. ເອົ້າ ພີ່ນ້ອງກະບໍ່ຢາກໃຫ້ພໍ່ແມ່ພີ່ນ້ອງດຣາມາເນາະ ມັນເລື່ອງທຳມະດາພີ່ນ້ອງ ເລື່ອງທຳມະດາ ເລື່ອງຕຽງເນາະພີ່ນ້ອງ. ບ່າວບົວກະບໍ່ໄດ້ຖ່າຍໃຫ້ພີ່ນ້ອງ FC ເບິ່ງຫັ້ນແຫຼະເນາະ ຄິດວ່າທຳມະດາເນາະ. ຄັນບ່າວບົວຖ່າຍແຕ່ທີແລກນີ້ ບ່າວບົວ ບ່າວສັນຍາຄິດວ່າເລື່ອງມັນຊິບໍ່ເກີດແນວນີ້. ແມ່ນເນາະ ເພາະວ່າເຂົາເຫັນວ່າ ຊ່າງບົວນີ້ຢູ່ນຳນ້ອງອາເບີຍ ບ່າວສັນຍາອອກໄປແລ້ວ ແລະຊ່າງບົວຢາກເອົາໄປນັ່ງໄປອັນນັ້ນກັນ ນ້ອງເບີຍບອກກະຄືຊິແລ້ວໄດ໋ ເຮົາຄິດວ່າໄດ໋. ແມ່ນໆເນາະ ຄືຊິແລ້ວ ບ່າວບົວຄິດວ່າມັນຊິບໍ່ມີບັນຫາເນາະ ເພາະວ່າອາເບີຍກະອະນຸຍາດ ອີກຢ່າງກະເພິ່ນຊື້ໃຫ້ນ້ອງເບີຍ ນ້ອງເບີຍວ່າ ເຮົາຊິໃຫ້ຊ່າງບົວເອົາໄປນັ່ງເດີ ຊົ່ວຄອກຊົ່ວຄາວ ຫຼືວ່າຊິໃຫ້ຊ່າງບົວຖືກອີກໄດ໋ນະ. ໂດຍ ແມ່ນ ແຕ່ວ່າອັນນີ້ເພິ່ນບໍ່ຮູ້ວ່າຈັກນ້ອງເບີຍໃຫ້ຫຼືບໍ່. ແມ່ ນ ນັ້ນແຫຼະ ແຕ່ວ່າທາງນ້ອງເບີຍເພິ່ນກະໃຫ້ບ່າວບົວໄປໃຊ້ໄປກ່ອນ ເພິ່ນວ່າ ພີ່ນ້ອງ. ໂດຍ ເພາະວ່າເອົາໄວ້ຢູ່ເຮືອນ ເພິ່ນວ່າກະບໍ່ໄດ້ໃຊ້ ບໍ່ໄດ້ນັ່ງ. ບາດນີ້ເຂົາເຈົ້າວ່າຜູ້ໃຫຍ່ບອກໃຫ້ເອົາເມືອ ເຂົາເຈົ້າຢາກຮູ້ຊື່ຜູ້ໃຫຍ່ ບັດເຂົາຮູ້ຊື່ຜູ້ໃຫຍ່ຄືບ່າວສັນຍາບອກໄປໃນຄລິບຫັ້ນແຫຼະ ຊ່າງບົວ. ໂດຍ ແຕ່ມັນບໍ່ແມ່ນຄົນຊື້ ແລ້ວເຂົາເຈົ້າໃຫ້ເອົາມາຄືນ. ແມ່ນ ຄັນວ່າຄົນທີ່ຊື້ນີ້ ແບບວ່າແມ່ຄູບໍ່ໃຫ້ເຈົ້ານີ້ ຈະໄດ້ໃດ໋. ແມ່ນ ເພາະວ່າເຮົາຈະບໍ່ຫັນເອົາຄືນເນາະທຸກຄົນ ເພາະວ່າແມ່ຄູເປັນຄົນເອົາໃຫ້ ແມ່ຄູຊື້. ໂດຍ ຕຽງທາງໃນຫັ້ນ ຕຽງນ້ອຍຫັ້ນ ແມ່ຄູຊື້ຄົນດຽວ ແຕ່ວ່າອັນນີ້ຫາມີແມ່ສະວີ ບໍ່ແມ່ນ ມີແມ່ບັນ ແມ່ບັນວົງສາ ແລ້ວກະແມ່ຄີມ. ໂດຍ ແລ້ວກະບໍ່ຮູ້ອີກຜູ້ໜຶ່ງ ທີມງານສາຍບຸນເນາະທຸກຄົນເນາະ. ເຮົາກະຈັກຊິວ່າຈັ່ງໃດເນາະ ຊ່າງບົວເນາະ. ໂດຍ ເອົາ ຈັ່ງໃດກະບ່າວບົວກະຂໍໂທດຂໍອະໄພນຳຜູ້ໃຫຍ່ໃຈດີເນາະພີ່ນ້ອງເນາະ ທີ່ວ່າບ່າວບົວກະແບບວ່າບໍ່ໄດ້ຖ່າຍເນາະພີ່ນ້ອງໃນຕອນນັ້ນເນາະ. ແລ້ວກະທັງ FC ບ່າວບົວ ບ່າວສັນຍາກະຂໍໂທດຂໍອະໄພ ບໍ່ແມ່ນວ່າບ່າວສັນຍານີ້ຈົງໃຈຢາກເວົ້າຊ່າງບົວ ທຸກຄົນ ຈົງໃຈວ່າຢາກເຮັດຄລິບດຣາມາຊ່າງບົວ ບໍ່ໄດ້ແມ່ນເນາະທຸກຄົນເນາະ. ໂດຍ ກະຄືກ່ອນເຮົາຊິເຮັດຄລິບ ເຮົາກະໄປເວົ້າກັນແລ້ວມື້ວານນີ້ເນາະ. ແມ່ນ ໂດຍ ກະເຮົາກະໄດ້ລົມນຳກັນແລ້ວພີ່ນ້ອງ ລົມນຳກັນແລ້ວກ່ອນຊິເຮັດ ບໍ່ແມ່ນວ່າຊິເຮັດໄປມົ້ວໆ ທຸກຄົນເນາະ. ມັນບໍ່ແມ່ນວ່າອັນກຳປູເຈຍກັບໄທເດ້ເນາະ ແມ່ນຂະເໝນກັບໄທເດ້ເນາະ. ແມ່ນ ວ່າຊິເຮັດໄປອັນນັ້ນ ອັນນີ້ເຮົາໄປລົມກັນຄັກແນ່ທຸກຄົນ. ໂດຍ ບໍ່ແມ່ນວ່າພາດພິງໃສ່ເພິ່ນດອກ ອັນນີ້ເຮົາໄປລົມກັນຄັກແນ່ວ່າ ໂອ້ຍ ຕຽງເພິ່ນໃຫ້ກັບຄືນເດີຊ່າງບົວເດີ. ໂດຍ ຄັນບໍ່ແມ່ນວ່າຢາກເວົ້າໃສ່ FC ເນາະ FC ທີ່ບໍ່ເຂົ້າໃຈ ບາງຄົນກໍວ່າບ່າວສັນຍາຢ້ານລື່ນຢ້ານເຫຼືອ ຢາກໃຫ້ໄປເບິ່ງໄມ້ຢູ່ບ້ານບ່າວສັນຍາເນາະ. ໂດຍ ໄມ້ເຮັດຕຽງນີ້ອຶດອີ່ສັງເນາະຊ່າງບົວ. ແມ່ນ ບັກເອົາຕົ້ນໜຶ່ງກໍເຫຼືອແລ້ວແມ່ນບໍ່? ກໍໄດ້ ແມ່ນ ນັ້ນແຫຼະທຸກຄົນ ເຮົາພັດຊິຢ້ານລື່ນອີ່ສັງ ໄມ້ບໍ່ຮອດລຳ ເວົ້າງ່າຍ ໃຜຢາກເອົາກໍເອົາ ກໍຄືທາງເຮືອນຊານເພິ່ນ ຄັນວ່ານ້ອງເບີຍວ່າຈັ່ງໃດກໍ ຄືທາງຕຽງນີ້ ຄັນນ້ອງເບີຍວ່າ ຊ່າງບົວວ່າຈະເອົາໄປນັ່ງເດີ ຈັ່ງຊັ້ນຈັ່ງຊີ້ ຜູ້ໃຫຍ່ກໍຊິເຫັນເນາະ. ໂດຍ ແມ່ນພີ່ນ້ອງ. ເອົາລົດອ້າຍເດ້ຊັ້ນເບີຍ. ຮະ? ລົດອ້າຍເດ້. ລົດອ້າຍຢູ່ນຳເບົາລະເນາະ. ອໍ ຕີນຫົວນະໃສ? ຫົວຕັງອັນນ່າ ຫົວສະແລ. ມານີ້ກ່ອນ ຢາກຖາມໜ້ອຍໜຶ່ງ ຢາກໃຫ້ FC ຮູ້ FC ວ່າບ່າວສັນຍາຫັ້ນຮ້າຍນ້ອງເບີຍຫັ້ນຮ້າຍອີ່ຫຼີລໍວະ. ບັດເຈົ້າມາ ເຈົ້າມາແຕ່ໃສດຽວນີ້ ທ່າແຂກແມ່ນບໍ່? ມາຕັ້ງແຕ່ອັນນະ ອັນຫຍັງແຫຼະ ຕັ້ງແຕ່ເຊໂນ. ເອີ ເຊໂນ. ໂດຍ. ລົດໃຜເຈົ້າຂີ່ມາ? ບອກ FC ດູ ລົດໃຜເຈົ້າຂີ່ມາ? ລົດບ່າວສັນຍາ. ນັ້ນ ແລ້ວຄືວ່າຮ້າຍເນາະ ບາງຄົນກໍວ່າຮ້າຍ. ນັ້ນແຫຼະ ເຮົາກໍບໍ່ເຂົ້າໃຈ. ຕອນນີ້ຊິຂຶ້ນໄປຊື້ສະບູກ່ອນເຮົາ. ອ້ວນຂຶ້ນກວ່າເກົ່າໄດ໋ນີ້ໄດ໋. ໂດຍ. ແຕ່ວ່າທາງເຮົາກະຊິໄດ້ບອກ FC ເນາະທຸກຄົນ ກະອີກປະມານທິດປາຍ ຈະບໍ່ໄດ້ມາຫານ້ອງອາເບີຍເລີຍໄດ໋. ໂອ້ຍ ຢ່າຊິວ່າແບບນັ້ນລະແມ່. ບໍ່ ອີກປະມານທິດປາຍເນາະ ກະຄົງຊິເບິ່ງເອົາໃນຄລິບ. ເອົາ ໄປ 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 ຄົງຊິເບິ່ງເອົາໃນຄລິບຫັ້ນແຫຼະເນາະ ຊ່າງບົວເນາະ. ໂດຍ. ກະມີແຕ່ວ່າທາງນ້ອງອາເບີຍນີ້ກະໃຫ້ຊ່າງບົວຫັ້ນແຫຼະເປັນຄົນດູແລ. ໂດຍ. ເປັນຄົນເບິ່ງເພິ່ນເດີ ຊ່າງບົວເດີ. ໂດຍ ກະເບິ່ງນ້ອງຫັ້ນແຫຼະພີ່ນ້ອງ. ແລ້ວກະ FC ທຸກໆທ່ານທີ່ເມັ້ນເຂົ້າມາເວົ້າດີຫຼືເວົ້າຮ້າຍ ກະຈັ່ງໃດກໍຂໍໂທດຂໍອະໄພ ກ່ອນຊິເມັ້ນກະໃຫ້ເບິ່ງກ່ອນເນາະ ຊ່າງບົວເນາະ. ພີ່ນ້ອງເອີຍ ຫຼາຍໆຄົນກໍຄອມເມັນມາແຮງອີ່ຫຼີພີ່ນ້ອງ ບ່າວບົວຈົນນອນບໍ່ຫຼັບພີ່ນ້ອງ. ຈັ່ງໃດກໍຂໍໂທດຂໍອະໄພພີ່ນ້ອງ FC ເນາະ ພີ່ນ້ອງເອີຍ. ຄັນທາງຜູ້ໃຫຍ່ເພິ່ນຊື້ນີ້ ຜູ້ໃຫຍ່ເພິ່ນໃຫ້ນີ້ ເຮົາຈະບໍ່ໄດ້ນຳຊ່າງບົວ ແຕ່ອັນນີ້ເພິ່ນ ແມ່ນ ພີ່ນ້ອງເອີຍ ເຮົາກໍບໍ່ໄດ້ຢາກນຳໄດ້ນຳຊ່າງບົວໄດ໋. ແມ່ນ ແຕ່ທາງຜູ້ໃຫຍ່ເພິ່ນວ່າ ໂອ້ຍ ວ່າຕຽງເຮົາ ວ່າເຮົາຊື້ໃຫ້ນ້ອງເບີຍ ເຈົ້າຕ້ອງໄປນຳໄດ໋ ວ່າບໍ່ໄດ້ ຄັນໃຫ້ນ້ອງເບີຍ ນ້ອງເບີຍຈະປະຕາກແດດຈົນຫັກກໍແລ້ວແຕ່. ໂດຍ. ເຮົາໃຫ້ນ້ອງເບີຍ ເພິ່ນວ່າ. ແມ່ນ. ບັດນີ້ຄັນນ້ອງເບີຍໃຫ້ເຈົ້ານີ້ ເພິ່ນຊິເຫັນໄປໃນຄລິບຫັ້ນ ເພິ່ນກໍຊິບໍ່ວ່າເດ້ຊ່າງບົວ. ໂດຍ ແມ່ນ. ບັດນີ້ເຮັດຄລິບເດີບັດນີ້. ເອົາ ບ່າວບົວກໍຄິດວ່າມັນທຳມະດາເນາະ ທຳມະດາເນາະ ຄິດວ່າມັນຊິບໍ່ເກີດເລື່ອງເນາະພີ່ນ້ອງ. ໂດຍ ນັ້ນແຫຼະ. ເອົາ ຈັ່ງໃດບ່າວບົວກະ ຂໍໂທດຂໍອະໄພນຳ ຂໍອະໄພພໍ່ແມ່ພີ່ນ້ອງ ເຮົາກໍຂໍໂທດຂໍອະໄພນຳ FC ຊ່າງບົວເນາະທຸກຄົນ. ບາງຄົນກໍວ່າເຮົາໃສ່ຮ້າຍປ້າຍສີຊ່າງບົວ. ໂດຍ. ຈົນຂັ້ນເພິ່ນເອີ້ນບັກພຸ້ນໃດ໋. ບັກສັນຍາວ່າມັນເອົາດີເຂົ້າໂຕ ເພິ່ນວ່າ ເພິ່ນເວົ້າແຮງໂພດເນາະ ແຮງໂພດ ເພິ່ນວ່າກໍໄດ້ ພີ່ນ້ອງ ກ່ອນຊິເວົ້າຊັ້ນກໍເບິ່ງກ່ອນເນາະ. ແມ່ນ ບໍ່ແມ່ນວ່າເຮົານີ້ຢາກໄປຊິງເອົາຕຽງນຳຊ່າງບົວ ຢາກເອົາມາເປັນຂອງໂຕເອງ ບໍ່ໄດ້ແມ່ນເນາະຊ່າງບົວເນາະ. ໂດຍ ບໍ່ແມ່ນຄວາມຈິງພີ່ນ້ອງ ບໍ່ແມ່ນຄວາມຈິງ ເພາະວ່າ ທາງເຮົາກັບຊ່າງບົວກໍຮັກແພງກັນຄືເກົ່າທຸກຄົນ. ແມ່ນພີ່ນ້ອງ ທີມງານດຽວກັນຄືເກົ່າ ໄປໃສກໍໄປນຳກັນຄືເກົ່າ. ແມ່ນ ຜົມຍາວກໍໄປຕັດນຳເພິ່ນຄືເກົ່າທຸກຄົນ. ແມ່ນ ພີ່ນ້ອງເອີຍ ກໍຕັດຜົມນຳກັນຫັ້ນແຫຼະພີ່ນ້ອງ. ຫຼາຍໆຄົນກໍຄອມເມັນວ່າ ໂອ້ຍ ອຸກໃຈເນາະຊ່າງບົວເນາະ. ແມ່ນ ອຸກໃຈນຳພີ່ນ້ອງເນາະ. ເອົ້າ ກໍຊິປະມານນັ້ນພີ່ນ້ອງເອີຍ ກໍປະມານນັ້ນແຫຼະທຸກຄົນ. ກໍຄືທາງຕຽງນີ້ເຮົາກໍໄດ້ເອົາມາແຫຼະ ທາງຊ່າງບົວເພິ່ນກໍຍອມຮັບວ່າເພິ່ນເອົາເມືອ. ແມ່ນ ແຕ່ເພິ່ນບໍ່ໄດ້ຖ່າຍຄລິບ. ໂດຍ ແຕ່ທາງເຮົາກໍນຳຕາມຜູ້ໃຫຍ່ເພິ່ນບອກ ເຮົາກໍບໍ່ໄດ້ຢາກຮ້າຍນ້ອງເພິ່ນ ຫຼືວ່າຮ້າຍອ້າຍເພິ່ນດອກທຸກຄົນເນາະ ກໍຢາກໃຫ້ອັນມັນຍຸຕິທຳເນາະຊ່າງບົວເນາະ. ໂດຍ ແຕ່ວ່າທາງລົດໄຖນີ້ ເພິ່ນວ່າທາງລົດໄຖນີ້ແມ່ອາເບີຍຂາຍ ແລ້ວບ່າວສັນຍາຊິນຳບໍ່? ບ່າວສັນຍາບໍ່ນຳທຸກຄົນເນາະ. ແມ່ນ ແຕ່ວ່າຄັນເພິ່ນມາ ເຮົາກໍຊິໄດ້ຖາມເພິ່ນ. ໂດຍ ເພາະວ່າລົດໄຖນີ້ເພິ່ນໃຫ້ໄປເຮັດນາເນາະຊ່າງບົວ ບໍ່ແມ່ນເພິ່ນວ່າ ໂດຍ ແມ່ນ ເອົາໄປຂາຍ. ໃນຄລິບບ່າວສັນຍາ ບ່າວສັນຍາກໍບອກເພິ່ນແລ້ວວ່າ ລົດໄຖນີ້ແມ່ເອີຍ ວ່າໃຫ້ເຈົ້າກັບພໍ່ນີ້ໄປເຮັດຢູ່ຄົວກິນເຮືອນໃຫ້ນ້ອງອາເບີຍ. ໂດຍ ແຕ່ວ່າລົດໄຖນີ້ບໍ່ໃຫ້ຄ້ຳບໍ່ໃຫ້ຂາຍ ຄັນຂາຍແລ້ວບໍ່ໄດ້ໄດ໋ ເພິ່ນຈັບເພິ່ນອັນນັ້ນໄດ໋. ແມ່ນ ແມ່ເພິ່ນກໍວ່າ ໂອ້ຍ ວ່າແມ່ບໍ່ຂາຍດອກ ແມ່ໄດ້ສ່ຳນີ້ແຫຼະ ຄັນບໍ່ເຊື່ອກໍໄປນຳເບິ່ງຢູ່ທ່າແຂກໂລດ ເພິ່ນວ່າເນາະ. ໂດຍ ເພິ່ນກໍຍັງເວົ້າໄປໃນຄລິບເດ້ ບ່າວສັນຍາ. ອັນນີ້ເພິ່ນຂາຍແລ້ວເນາະ ເພິ່ນຂາຍແຫຼະ. ປາດ ພີ່ນ້ອງ ຄືວ່າເຮັດຈັ່ງຊັ້ນເນາະ. ຊ່າງບົວຄິດວ່າແນວໃດ? ຄັນເປັນຊ່າງບົວ ຜູ້ໃຫຍ່ທີ່ຊ່ວຍມານີ້ ເພິ່ນເສຍໃຈແຮງ ເສຍໃຈແຮງພີ່ນ້ອງເອີຍ ແຮງອີ່ຫຼີ ເພາະວ່າຢາກໃຫ້ເພິ່ນມີເນາະພີ່ນ້ອງເອີຍ. ໂດຍ ແຕ່ວ່າເພິ່ນກໍມາຂາຍ ມັນກໍມີຄວາມຮູ້ສຶກແດ່ພີ່ນ້ອງເນາະ. ນັ້ນແຫຼະ ອຸກໃຈແຮງອີ່ຫຼີ. ໂອ້ ວ່າລົດໄຖ ລົດໄຖເຮົາຢາກຊື້ໃຫ້ນ້ອງເບີຍຫັ້ນ ເຮົາຊື້ຈົນຄາດໄຖເຮືອນ ຄົບເນາະ ຄົບ ໂຕໃໝ່ໝົດ ຍັງບໍ່ໄດ້ລົງຕົ້ມ. ໂດຍ ຄົບທຸກຢ່າງ ຄົບທຸກຢ່າງ ລົດໄຖກໍສ້ອມແຊມໃຫ້ໄດ້ໃໝ່ໝົດ ຍັງບໍ່ພໍເທົ່ານັ້ນ ຖືເມືອພັດວ່າໄປຂາຍ. ໂອ້ ໜ້າເສຍດາຍເນາະ. ໂດຍ ໄປຂາຍອອກພີ່ນ້ອງ. ບ່າວສັນຍາກໍຍອມຮັບໄດ໋ ທຸກຄົນຍອມຮັບ ບໍ່ແມ່ນວ່າຢາກອັນນັ້ນກົນຂຶ້ນເນາະ ຜູ້ໃຫຍ່ທາງບ່າວສັນຍາດີອີ່ຫຼີ. ໂດຍ ຜູ້ທີ່ເຮັດເຮືອນກັບຊື້ລົດໄຖໃຫ້ແມ່ເພິ່ນນີ້. ໂດຍ ຄັນເປັນຜູ້ໃຫຍ່ທາງອື່ນນີ້ ໂອ້ ເພິ່ນຈີ້ໄດ໋ ເຮັດແນວນີ້ ເພິ່ນກໍເອົາຄືນນຳ ເອົາຄືນໄດ໋. ອັນນີ້ເພິ່ນຍັງບໍ່ຮູ້ໄດ໋ນີ້. ໂອ້ ເພິ່ນຍັງບໍ່ຮູ້ ຍັງບໍ່ທັນໄດ້ລາຍງານເພິ່ນໄດ໋ນີ້. ໂດຍ ໂດຍ ພີ່ນ້ອງເອີຍ ຍັງບໍ່ທັນໄດ້ລາຍງານ. ບາງຄົນກໍວ່າບ່າວສັນຍາຫັ້ນຢາກເຮັດໃສ່ຄອບຄົວແມ່ນ້ອງອາເບີຍແດ່ ວ່າຂຶ້ນເຮືອນຂຶ້ນຊານກໍບໍ່ໄດ້ມາ. ເປັນຊ່າງບົວ ຊ່າງບົວຊິມາບໍ່ ໃນເມື່ອເພິ່ນບໍ່ໄດ້ບອກ? ແມ່ນ ກໍບໍ່ມາພີ່ນ້ອງ. ເຮົາບໍ່ໄດ້ຮູ້ອີກວ່າຂຶ້ນເຮືອນມື້ໃດ ແມ່ນບໍ່? ແມ່ນ ເພິ່ນບໍ່ໄດ້ບອກ ໃຜຊິກ້າມາເນາະ. ໂດຍ ອີກຢ່າງກໍບໍ່ຮູ້ຊ້ຳເນາະ. ໂດຍ ອີກຢ່າງນີ້ ຄັນວ່າເພິ່ນອັນນັ້ນແທ້ເນາະ ກໍຄືທັງແມ່ເພິ່ນ ແລ້ວກໍທັງນ້ອງເນາະ. ໂດຍ ກໍຊິຂຶ້ນກັບບ່າວສັນຍາເຮັດເຮືອນໃຫ້ເປັນຫຼັງຊ່ຳນີ້ ຊິໂທຫາບ່າວສັນຍາວ່າ ລູກເອີຍ ວ່າມື້ອື່ນຊິຂຶ້ນເຮືອນເດີ ໃຫ້ເຈົ້າມາເດີລູກ. ໂດຍ ບໍ່ໄດ້ບໍ່ຊ່ຳນີ້ ບ່າວສັນຍາຢາກຂໍຮ້ອງເນາະ. ເນາະ ພີ່ນ້ອງເອີຍ ມັນຍາກບໍ່ຊ່ຳນີ້ ເພິ່ນກໍບໍ່ໂທບໍ່ຫຍັງແລ້ວເນາະ. ບໍ່ໂທ ແຕ່ມື້ນັ້ນ ຂະໜາດມື້ນັ້ນກໍຍັງອັນນີ້ ບ່າວບົວກໍບໍ່ໄດ້ອັນນັ້ນເນາະ. ຕອນຊິຂຶ້ນເຮືອນໃໝ່ກໍມີແຕ່ບ່າວບົວຈັດການໃຫ້ທຸກຢ່າງ. ເຫັນຢູ່ໃນຄລິບ ເຊື່ອ ກໍຄືເພິ່ນກໍບໍ່ໄດ້ເຮັດອີ່ຫຍັງເລີຍພີ່ນ້ອງເອີຍ. ນັ້ນແຫຼະ ກໍຄືເຫັນນຳກັນ ຈັດການທຸກຢ່າງເລີຍພີ່ນ້ອງ ເລື່ອງໂຮງອາຫານຫຼາຍໆຢ່າງເນາະ. ຫຼາຍໆຢ່າງ ເມຍຊ່າງບົວຈົນບໍ່ໄດ້ຢູ່ເນາະ. ແມ່ນ ນັ້ນແຫຼະ ບາດນີ້ເຮົາເຮັດເຮືອນໃຫ້ເປັນຫຼັງນີ້ ຄັນໄປເຮັດໃຫ້ຄົນອື່ນນີ້ບໍ່ແມ່ນວ່າເວົ້າໄດ໋. ແມ່ນ ເຂົາເຈົ້າຍັງຊິນຳໄດ໋ ເພາະວ່າເຮົາເຮັດໃຫ້ເປັນຫຼັງ ເຮົາເຮັດໃຫ້ໄດ້ຊ່ຳນີ້. ໂດຍ ຊິໂທບອກເຮົາວ່າ ມື້ອື່ນມາຜູກແຂນເດີ ຫຼືວ່າມື້ຮືເຂົາຊິຂຶ້ນເຮືອນເດີລູກເດີ. ໂດຍ ກໍໄດ້ ໄຄແນ່ ເພິ່ນບໍ່ໄດ້ໂທເລີຍ ບໍ່ໂທເລີຍ. ຄັນວ່າບ່າວສັນຍາຍັງບໍ່ທັນໄດ້ອອກ ຍັງຮັບເຄສຢູ່ຫັ້ນ ບໍ່ໂທຫາບ່າວສັນຍາກໍໄດ້ ບ່າວສັນຍາມາ. ແມ່ນ ແຕ່ອັນນີ້ເຮົາອອກຈາກເຂດນີ້ແຫຼະເນາະ. ໂດຍ ໃນເມື່ອຂຶ້ນເຮືອນແລ້ວກະໂທບອກເນາະ ຄັນວ່າໂຕດີ. ໂດຍ ແມ່ນ ອີກຢ່າງກັບເຟສນ້ອງອາເບີຍກໍມີນຳເຮົາ. ໂອ້ ໂດຍ ໂດຍ ນັ້ນແຫຼະ ເຮົາກໍອຸກໃຈໃນໂຕນັ້ນແຫຼະ. ແຕ່ວ່າໄປຂາຍລົດຖອກລົດໄຖ ແລ້ວກໍຄືວ່າຫັ້ນແຫຼະທຸກຄົນ ຄັນເພິ່ນເບິ່ງຄລິບນີ້ໃຫ້ເພິ່ນເຂົ້າໃຈເອົາເອງ ກໍຄືເພິ່ນເວົ້າກັບບ່າວສັນຍາວ່າ ຄັນວ່າຜູ້ໃຫຍ່ເອົາໃຫ້ແລ້ວກໍສາທຸລູກເອີຍ ເຮົາຊິໄປຫາເຮັດຢູ່ຄົວກິນຢູ່ນາຢູ່ພຸ້ນແຫຼະວ່າ. ໂດຍ ຢູ່ທາງບ້ານພຸ້ນແຫຼະ. ແມ່ນ ຄັນໄປຂາຍເຮົາກໍບອກວ່າຂາຍ ບໍ່ໃຫ້ຂາຍ ເພິ່ນວ່າ ໄປນຳເບິ່ງຢູ່ທ່າແຂກໂລດ ເພິ່ນວ່າ. ແມ່ນ ບາດນີ້ໃນເມື່ອຂາຍແບບຊີ້ແຫຼະ ຜູ້ໃຫຍ່ ຄັນຜູ້ໃຫຍ່ເພິ່ນຮູ້ນີ້ ເພິ່ນຊິດຳເນີນການແນວໃດ ຄືຊິບໍ່ຮູ້ເດີແມ່ເດີ. ໂດຍ ໃຫ້ເຈົ້າຄິດເອົາເອງ ເພາະວ່າເຈົ້າກໍຮູ້ຄືກັນວ່າລົດຜູ້ໃຫຍ່ ຜູ້ໃຫຍ່ເພິ່ນຊື້. ແມ່ນ ຊື້ຢາກໃຫ້ເຈົ້າໄດ້ ຄັນເຈົ້າບໍ່ມາຕັ້ງແຕ່ແລກ ກໍເຂົາເຈົ້າກໍໃຫ້ນ້ອງອາເບີຍ. ແມ່ນ ແຕ່ວ່າອັນນີ້ມັນຍາກເນາະ ຄັນວ່າເຮົາເອົາລົດໃຫ້ນ້ອງອາເບີຍ ແມ່ເພິ່ນພັດຊິວ່າເຮືອນຫັ້ນເດ້ ບໍ່ໃຫ້ເຮົາແດ່ບໍ່ຫັ້ນນະ. ໂດຍ. ເຮົາກໍເລີຍບໍ່ມັກຍາກຫັ້ນນະ ຊ່າງບົວ ເຮົາກໍເລີຍວ່າ ລົດນີ້ໃຫ້ເຈົ້າ ເຮືອນນີ້ໃຫ້ນ້ອງອາເບີຍ. ໂດຍ. ຜູ້ໃຫຍ່ທາງເຮົາເຮັດແບບຊັ້ນເລີຍ ເພາະວ່າມັນຈັ່ງຊິບໍ່ໄດ້ຫຍຸ້ງເນາະ. ແມ່ຢູ່ໃນນີ້ກໍພໍ່ພັດຢາກໄດ້ນັ້ນຢາກໄດ້ນີ້ອີກໄດ໋ ພັດວ່າ. ແມ່ນ. ແມ່ນບໍ່? ໂດຍ. ໂຕນັ້ນໄດ້ຊັ້ນບໍ່ແບ່ງໃຫ້ເຮົາແດ່ບໍ່ ຊິໃຫ້ແຕ່ອາເບີຍບໍ່ ພັດວ່າ. ແມ່ນ. ບ່າວບົວເຊື່ອບໍ່ວ່າຄຳນີ້ຕ້ອງອອກ? ແມ່ນ ເຊື່ອ. ເຊື່ອເນາະ. ແມ່ນ. ກໍເລີຍບ່າວສັນຍາວ່າ ຂໍໃຫ້ເຮືອນແລ້ວກ່ອນແມ່ ໃຫ້ເຈົ້ານີ້ເອົາລົດໄຖໄປຊະ. ຜູ້ໃຫຍ່ທາງຂ້ອຍວ່າ ເຮືອນໃຫ້ນ້ອງອາເບີຍ ເຈົ້າຈະບໍ່ຫຍຸ້ງກ່ຽວເຮືອນ ຈັ່ງໄດ້ແລ້ວ. ໂດຍ. ຊັ້ນເພິ່ນຊິ ຄືເຫັນນຳກັນຫັ້ນແຫຼະທຸກຄົນເອີຍ. ນັ້ນແຫຼະ ຜູ້ໃຫຍ່ ຜູ້ທີ່ເຈົ້າຂອງສັດທາກໍໄດ້ຍິນຄຳນີ້ກໍ ໂອ້ຍ ເພິ່ນກໍເມື່ອຍ ເພິ່ນເມື່ອຍແລ້ວໄດ໋ດຽວນີ້. ແມ່ນ ເມື່ອຍ ເສຍໃຈເນາະ. ເສຍໃຈ ເງິນຄຳທີ່ເຮົາໃຫ້ໝູ່ຈະບໍ່ໄປເຮັດໄປຊັ້ນ. ຄັນວ່າຢາກໄດ້ເງິນຕັ້ງທີແລກ ເຮົາຊິໄປຊື້ເຮັດຫຍັງລົດໄຖໃຫ້ມັນເມື່ອຍ ແມ່ນບໍ່? ເອົາເງິນຕອນນັ້ນໄປໃຫ້ລາວໂລດແຫຼະ. ໂດຍ. ນັ້ນແຫຼະ ແລະ ຫຼາຍໆສິ່ງຫຼາຍໆຢ່າງກໍຄືເບິ່ງໄປໃນຄລິບຫັ້ນແຫຼະທຸກຄົນເນາະ. ຈັ່ງໃດກໍບ່າວສັນຍາກໍຊິໄດ້ຈົບຄລິບແລ້ວທຸກຄົນ. ຈັ່ງໃດກໍຂໍໂທດຂໍອະໄພທັງຜູ້ໃຫຍ່ຊ່າງບົວ ແລະກໍ ໂດຍ ທັງ FC ບ່າວສັນຍາໃຫ້ເຂົ້າໃຈນຳກັນເນາະ. ເອົາ ຢາກຢ້ຳອີກເທື່ອໜຶ່ງ ບ່າວບົວ ກໍຍັງຢາກຢ້ຳໃຫ້ FC ເຂົ້າໃຈຫັ້ນນະ. ແມ່ນ ຢາກໃຫ້ ກໍຄືຕຽງນີ້ FC ເຂົ້າໃຈນຳກັນເນາະ. ບ່າວບົວເປັນຄົນຊື້ ປຽບວ່າເນາະ. ໂດຍ. ແລະໃຫ້ບ່າວສັນຍາໄປໃຫ້ຄົນ. ໂດຍ. ແລະບ່າວບົວບໍ່ພໍໃຈ ຢາກໃຫ້ເອົາຕຽງມາຄືນ. ໂດຍ. ເຮົາກໍທຳຕາມບ່າວບົວ ເພາະວ່າບ່າວບົວເປັນຄົນຊື້ ແມ່ນບໍ່? ແມ່ນ. ຄັນວ່າບ່າວບົວບໍ່ແມ່ນເປັນຄົນຊື້ ເຮົາຈະບໍ່ໄດ້ທຳຕາມ. ໂດຍ. ນັ້ນແຫຼະທຸກຄົນ ບາງຄົນກໍວ່າ ແມ່ນ ພີ່ນ້ອງເອີຍ ໃຫ້ແລ້ວກໍຍັງທວງຄືນວ່າ. ໂດຍ. ບໍ່ໄດ້ທວງຄືນໃດ. ແມ່ນ. ເພາະວ່າບ່າວບົວໃຫ້ເຮົາໄປຫາ ເຮົາກໍຈຳເປັນຕ້ອງໄດ້ໄປຫາແຫຼະ ເນາະ. ບ່າວບົວວ່າເຮົາໃຫ້ອັນຄົນນັ້ນເດີ ເຮົາບໍ່ໄດ້ໄປໃຫ້ຄົນອື່ນ. ແມ່ນ. ຫັ້ນນະວ່າ. ພີ່ນ້ອງ ຈັ່ງໃດ ນັ້ນແຫຼະ ກໍຂໍໂທດຂໍອະໄພພີ່ນ້ອງ FC ໂດຍ ເນາະ. ບ່າວສັນຍາກໍຂໍໂທດຂໍອະໄພ ແຕ່ກັບຊ່າງບົວກໍຮັກແພງກັນຄືເກົ່າທຸກຄົນ. ໂດຍ. ບໍ່ແມ່ນວ່າຢາກເວົ້າໃຫ້ເພິ່ນຂາຍໜ້າຂາຍຕາ ແລະກໍຜູ້ໃຫຍ່ທີ່ບ່າວສັນຍາເອີ່ຍຊື່ກໍຄືແມ່ທີ່ບ່າວບົວເວົ້າຫັ້ນເນາະ. ໂດຍ. ເຮົາກໍບໍ່ໄດ້ຂາຍໜ້າຂາຍຕາ ກໍບ່າວບົວກໍທຳຕາມເພິ່ນ ແມ່ນບໍ່? ໂດຍ. ນັ້ນແຫຼະ ຄວາມຈິງກໍຄືຄວາມຈິງທຸກຄົນ. ເຂົາເຈົ້າວ່າຄວາມຈິງນີ້ກິນບໍ່ໝົດ ຈົກບໍ່ລົງທຸກຄົນເນາະ. ໂດຍ. ນັ້ນແຫຼະ ບ່າວສັນຍາກໍເຮັດຕາມນັ້ນແຫຼະທຸກຄົນ. ຄັນວ່າບ່າວສັນຍາເຫັນແກ່ໂຕ ບ່າວສັນຍາເຮັດທຸກສິ່ງທຸກຢ່າງນີ້ທຸກຄົນ. ໂດຍ. ໂດຍທີ່ເຂົາບໍ່ໄດ້ຈ້າງນີ້ ບ່າວສັນຍາກໍຍັງເຮັດໄດ້ຊ່າງບົວ. ແມ່ນ. ບ່າວສັນຍາຍັງເຮັດ ເຂົາບໍ່ໄດ້ຈ້າງ ບ່າວສັນຍາກໍເຮັດທຸກຄົນ. ບ່າວສັນຍາບໍ່ໄດ້ເຫັນແກ່ໂຕຈັກດີ້ເລີຍ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ເປັນເລື່ອງເຂົ້າໃຈຜິດກໍວ່າແມ່ນ ທັງຊ່າງບົວກໍວ່າຜູ້ໃຫຍ່ເອົາໃຫ້ເນາະ ແຕ່ວ່າຜູ້ໃຫຍ່ທີ່ເອົາໃຫ້ພັດເພິ່ນບໍ່ໄດ້ຊື້ເນາະ. ໂດຍ ແມ່ນ. ກໍເລີຍວ່າຈັ່ງຊັ້ນແຫຼະທຸກຄົນ. ເອົາ ມາຮອດສຸດທ້າຍທ້າຍສຸດທຸກຄົນເນາະ ກໍຄືຢາກໃຫ້ FC ເຂົ້າໃຈໄປນຳກັນເນາະ. ສຳລັບຄລິບນີ້ບ່າວສັນຍາກໍຊິໄດ້ຈົບພຽງເທົ່ານີ້ ແລະຈະເຮັດຄລິບນີ້ຄລິບດຽວທຸກຄົນ ຈະບໍ່ມີຕໍ່ເນາະ. ບໍ່ແມ່ນວ່າຊິເຮັດໂຕນັ້ນໂຕນີ້. ແມ່ນ. ຈະໃຫ້ແລ້ວໃນນີ້ເລີຍເນາະ ຊ່າງບົວ. ແມ່ນ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ໂດຍ ໂດຍ.